ສະບາຍດີເດີທຸກຄົນ. ກໍມີຄົນຖາມມາຫຼາຍ ແລ້ວກໍເປັນຫ່ວງນ້ອງໆກີດ ວ່າເປັນຫຍັງຄັນໄປຢູ່ບ້ານນ້ອງນະ ແລ້ວບໍ່ສາມາດທີ່ຈະໄປຮຽນໄດ້ ແລ້ວເປັນຫຍັງຄືບໍ່ຢູ່ບ້ານຂອງນີນາ ແລ້ວກໍຫຼັງຈາກຈົບປະຖົມ ແລ້ວກໍໄປຮຽນຕໍ່ມັດທະຍົມເລີຍຈັ່ງຊີ້ນະ. ກ່ອນອື່ນກໍຄືບ້ານຂອງນີນາບໍ່ມີໂຮງຮຽນມັດທະຍົມທຸກຄົນ, ມີແຕ່ໂຮງຮຽນປະຖົມ, ຈົບກໍຈົບແຕ່ຊັ້ນປະຖົມ ປ.5 ແລ້ວກໍຕ້ອງໄດ້ ຖ້າວ່າຈະໄປຮຽນຕໍ່ກໍຕ້ອງໄດ້ໄປຮຽນຢູ່ບ້ານອື່ນ ຫຼືວ່າຢູ່ໃນເມືອງ, ບໍ່ມີມັດທະຍົມ. ແລ້ວກໍຫຍຸ້ງຍາກຫຼາຍຢ່າງເດ້ ຖ້າວ່າເຮົາຊິໄປຮຽນຢູ່ໃນເມືອງຈັ່ງຊີ້ ເຮົາກໍຕ້ອງໄດ້ຫ້ອງເຊົ່າເຂົ້າຊື້ຫຍັງຕ່າງໆນະ, ສ່ວນຫຼາຍກໍບໍ່ຄ່ອຍມີງົບປະມານແບບນັ້ນດອກທີ່ຈະໄປຮຽນໄດ້. ນ້ອງຕອນກັບໄປຢູ່ບ້ານຢູ່ກາສີພຸ້ນ ກໍເຂົ້າໂຮງຮຽນຕໍ່ໄດ້ ກໍຮອດຫ້ອງ ປ.5 ເຂົ້າກໍມື້ໄປມື້ບໍ່ໄປ ມື້ຂາດແດ່ ເພາະວ່າຄອບຄົວທຸກຍາກຂາດເຂີນແຮງ ເພາະວ່ານ້ອງກໍຕ້ອງໄດ້ໄປເບິ່ງນ້ອງຕໍ່ຫັ້ນນະ, ລູກຫຼານຫຼາຍຄົນກໍຕ້ອງໄດ້ໄປລ້ຽງນ້ອງລ້ຽງຫຼານ ຊ່ອຍເອື້ອຍຊ່ອຍແມ່ ແລ້ວກໍຕ້ອງໄດ້ໄປເຮັດໄຮ່ເຮັດສວນລ້ຽງສັດ ກໍມື້ໄປມື້ຂາດຮຽນ ກໍບໍ່ໄດ້ໜັງສືມີຫຍັງ. ສຸດທ້າຍກໍໄດ້ອອກມາ ກໍໄດ້ມາຮຽນເອງ ຮຽນຢູ່ນອກເອງ ໜັງສືກໍໄດ້ ກໍບໍ່ໄດ້ຫຼາຍ ຈຶ່ງບໍ່ໄດ້ໄປເສັງ ພາດໂອກາດໄປທີ່ຈະໄປເສັງຈົບຊັ້ນປະຖົມຫັ້ນນະ ຈົບຊັ້ນ ແມ່ນແຫຼະ ປະຖົມ ກໍເລີຍວ່າບໍ່ໄດ້ໄປເສັງ ບໍ່ໄດ້ໃບປະກາດ. ແລ້ວເຮົາໄປຖາມອັນໂຮງຮຽນເນາະ ຕໍ່ມັດທະຍົມຈັ່ງຊີ້ ໂຮງຮຽນເຂົາເຈົ້າກໍຢາກໄດ້ໃບປະກາດຈົບຊັ້ນປະຖົມ ແລ້ວກໍໃບຍົກຍ້າຍ ຈຶ່ງທີ່ຈະໄປຮຽນຕໍ່ໄດ້, ແຕ່ວ່ານ້ອງບໍ່ມີຈັກຢ່າງ ກໍເລີຍວ່າບໍ່ໄດ້ຮຽນຕໍ່. ຖ້າວ່າຈະໄປຮຽນອັນອື່ນ ໂດຍສະເພາະພາສາ ພາສາຕ່າງປະເທດ ກໍສາມາດຮຽນໄດ້ ຖ້າວ່າເຮົາມີເງິນຈ່າຍຄ່າເທີມ. ອັນອື່ນກໍແລ້ວແຕ່ປະສົບການ ຮ່ຳຮຽນເອົາ ເພາະວ່ານີນາເອງກໍບໍ່ໄດ້ຮຽນຕໍ່ມີຫຍັງ ມັດທະຍົມມີຫຍັງກໍບໍ່ໄດ້ຮຽນ. ໄປຮຽນຮອດ ມ.2 ມ.1 ມ.2 ກໍໄດ້ອອກໂຮງຮຽນ ໄດ້ມາເຮັດໄຮ່ເຮັດສວນຊ່ວຍພໍ່ແມ່ ໄດ້ໄປເຮັດວຽກ ກໍເລີຍບໍ່ໄດ້ຮຽນອີ່ຫຍັງສູງຫຼາຍ. ຂອບໃຈທຸກຄົນທີ່ເປັນຫ່ວງເດີ.